ສະບາຍດີພໍ່ແມ່ພີ່ນ້ອງ ທັກທາຍສະບາຍດີ FC ສູ່ຄູ່ສູ່ຄົນເນາະ. ສະບາຍດີຍາມແລງໆ ພີ່ນ້ອງ ຫຼັງຈາກທີ່ເຮົາໄປເລາະຫາແວ້ແຕ່ເຊົ້າຈົນຮອດທ່ຽງເນາະພີ່ນ້ອງເນາະ ຈັ່ງໄດ້ເຫັນເພິ່ນເນາະພີ່ນ້ອງ. ບໍ່ລອນວ່າຍັງໂຊກດີຢູ່ເນາະພີ່ນ້ອງ ຍັງໂຊກດີຢູ່ທີ່ວ່າເຫັນຫັ້ນນະພີ່ນ້ອງ. ຖ້າວ່າໄປເສຍເບິດນີ້ ໂອ້ ພີ່ນ້ອງເອີຍ ຈັກຫຼາຍວ່າແຫຼະ ແບບທໍ້ໂລດນະ ຄັນວ່າໄປເສຍເບິດ ຄັນວ່າບໍ່ເຫັນເນາະພີ່ນ້ອງ. ຖືວ່າເປັນບົດຮຽນເນາະພີ່ນ້ອງ ເປັນບົດຮຽນ. ຕໍ່ໄປນີ້ກໍຊິບໍ່ປ່ອຍມັນຈັກເທື່ອເນາະພີ່ນ້ອງ ຊິຜູກນີ້ແຫຼະ ຜູກຈາຝູງມັນເນາະພີ່ນ້ອງ ປ່ອຍແຕ່ພວກນີ້ເນາະພີ່ນ້ອງ ໃຫ້ມັນຫາກິນຫຍ້າແຖວນີ້. ຖ້າເຮົາປ່ອຍຈາຝູງມັນຫັ້ນ ຄືເຫັນເນາະພີ່ນ້ອງ ມັນໄປເລີຍເນາະ. ບ່າວລອນກະປ່ອຍຮອບແລກຫັ້ນກະໝາກັດເນາະ ປ່ອຍຮອບທີສອງກະໄປ ເກືອບບໍ່ເຫັນພີ່ນ້ອງ. ເປັນບົດຮຽນບາດນີ້. ກະຂອບໃຈທຸກຄົນເນາະພີ່ນ້ອງ ຂອບຄຸນທຸກຄົນທີ່ຄອມເມັນມາແນະນຳແນວນັ້ນແນວນີ້ເນາະພີ່ນ້ອງ. ກະຂອບຄຸນເພິ່ນຫຼາຍໆ ພີ່ນ້ອງ. ບ່າວລອນກະມືໃໝ່ແດ່ເນາະພີ່ນ້ອງ ມືໃໝ່ກຳລັງຫັດລ້ຽງແບ້ຫັ້ນນະ ເຮົາກະບໍ່ຮູ້ເນາະ ບໍ່ຮູ້ນິໄສໃຈຄໍມັນ ຈັກມັນອັນນີ້ຈັ່ງໃດ. ເປັນຄັ້ງແລກຂອງການລ້ຽງແບ້ ກະຖືວ່າເປັນບົດຮຽນ ເປັນປະສົບການເນາະພີ່ນ້ອງ. ຕໍ່ໄປເຮົາກະຊິບໍ່ໄດ້ປ່ອຍມັນແລ້ວພີ່ນ້ອງເອີຍ ຕ້ອງເບິ່ງມັນເນາະ ເພາະວ່າຖ້າປ່ອຍມັນນີ້ ໝາກະຫຼາຍພີ່ນ້ອງ ເພາະວ່າໝາຢູ່ເທິງບ້ານຫັ້ນ ຖ້າມັນລົງມາ ຖ້າມັນໄປແຖວຕີນບ້ານແບ້ ມັນໄປແຖວຕີນບ້ານ ໝາມັນຈະກັດເນາະພີ່ນ້ອງ. ແຕ່ວ່າຖ້າແບ້ລ້ຽງຢູ່ບ້ານແທ້ໆ ມັນກໍບໍ່ກັດເລີຍໝາພີ່ນ້ອງ. ຖ້າວ່າລ້ຽງຢູ່ນາຢູ່ປ່ານີ້ ເຂົາວ່າຈະມັກຖືກໝາກັດ ຈັກມັນເປັນຈັ່ງໃດໝາກໍໄດ້ ມັນມັກກັດແບ້ຢູ່ນາ. ຄັນແບ້ແຖວບ້ານຫັ້ນ ເຂົາປ່ອຍຕາມບ້ານຕາມເຮືອນ ກໍບໍ່ເຫັນວ່າຊິຖືກກັດເນາະພີ່ນ້ອງ. ແຕ່ວ່າລ້ຽງຢູ່ນານີ້ ພື້ນທີ່ເຮົາກວ້າງຂວາງສະດວກສະບາຍຢູ່ເນາະ ຫາກແຕ່ວ່າ ອັນນັ້ນ ຕ້ອງລະວັງໝາເອົາເນາະພີ່ນ້ອງ ຕ້ອງລະວັງໝານຳ. ຖືວ່າເປັນບົດຮຽນອັນຍິ່ງໃຫຍ່ເນາະ. ຮອບແລກຖືກໝາກັດໄປໂຕໜຶ່ງ ປ່ອຍຮອບສອງເກືອບເສຍເບິດຝູງເນາະພີ່ນ້ອງ. ຖືວ່າເປັນບົດຮຽນ ເພາະວ່າບ່າວລອນຊິປ່ອຍ ບໍ່ເຫັນແບ້ເຂົາເຈົ້ານະເນາະ ເຂົາລ້ຽງຢູ່ບ້ານຢູ່ເຮືອນຫັ້ນ ຄືຈັ່ງວ່າເຂົາປ່ອຍສະຊາຍຢູ່ແຖວນັ້ນ ມັນກະຍາມແລງມັນກະເມືອເຮືອນຫັ້ນນະ ກໍເລີຍລອງປ່ອຍເບິ່ງພີ່ນ້ອງ. ປ່ອຍກໍບໍ່ແມ່ນຊິໄດ້ປ່ອຍຖິ້ມປ່ອຍປະນະ ກໍເບິ່ງນຳກັນ ເບິ່ງເລີຍຢູ່ເນາະ ແຕ່ວ່າເຜີແປັບດຽວມັນກໍຍ່າງເຂົ້າປ່າ ເຂົາວ່າແລ້ວເລີຍ. ໂອ້ ມື້ນີ້ບໍ່ຄິດວ່າຊິເຫັນສ່ຳໃດພີ່ນ້ອງເອີຍ ບ່າວລອນຍັງວ່າໂຊກດີຢູ່ ໂອກາດເຫັນແຄ່ 1 ເປີເຊັນໜຶ່ງ ແບບຕາມຫາຫຼາຍບ້ານເນາະ ຖາມຫາຫ້າມໄປເລີຍແຖວນີ້ ແຕ່ວ່າເຫັນພີ່ນ້ອງເອີຍ ເພາະວ່າຊັ້ນ ໂອ້ ຖິ້ມເງິນໄປຊື່ໆເນາະ 11 12 ລ້ານ ໝື່ນປາຍ ເກືອບ 20,000 ພຸ້ນນະພີ່ນ້ອງ ແຖມເມຍກໍຮ້າຍອີກ. ເມຍກໍວ່າຫັ້ນແຫຼະ ບໍ່ເບິ່ງມັນ ຈັກຊິເຮັດຈັ່ງໃດເນາະພີ່ນ້ອງ ມັນກະຢາກ ເຮົາກໍບໍ່ຮູ້ເນາະ ເຮົາມືໃໝ່ຫັ້ນແຫຼະ ຫັດລ້ຽງ. ບາດນີ້ກະຈ້າງແລ້ວ ຊິປ່ອຍເພິ່ນເນາະ ບາດນີ້ພີ່ນ້ອງເອີຍ ຜູກຕົວນັ້ນໄວ້ບາດນີ້ ພະຍາຍາມນີ້ແຫຼະ ໃສ່ຫຍ້າໃນແປງເນາະ. ນີ້ຫຍ້າກໍເລີ່ມເກີດລະ ກັບຫຍ້າຕົວນັ້ນ ຊຸມນັ້ນກໍເລີ່ມຍາວແລ້ວ ມັນກິນນ້ຳແລ້ວແບ້ກໍໄດ້ ມັນເຂົ້າໄປກັດກິນນ້ຳລະ. ນີ້ຫຍ້າເລີ່ມເກີດລະ ມັນບໍ່ຢາກຊັດປານໃດຫຍ້າ. ຍາມນີ້ຫັ້ນພໍໄດ້ກິນຢູ່ຫຍ້າພີ່ນ້ອງເອີຍ ຍາມຝົນເຮົາຜູກຕົວດຽວນີ້ກໍໄດ້ ເຮັດຈັ່ງຊີ້ແຫຼະນີ້ ພໍໄດ້ກິນຢູ່. ຕົວນ້ອຍນີ້ກະແມ່ຕາຍກະ ແຄ່ແຕ່ວ່າມັນກິນຫຍ້າໄດ້ເນາະພີ່ນ້ອງ ຄັນວ່າກິນຫຍ້າບໍ່ໄດ້ນີ້ກະ ໂອ້ ຢ້ານບໍ່ລອດຢູ່. ສອງ ສີ່ ຫົກ ແປດ ເກົ້າ ຄົບເກົ້າໂຕ. ມື້ນີ້ໄປເລາະຫາແຕ່ເຊົ້າພຸ້ນ ໃຫ້ບ່າວເອພາໄປນຳເນາະພີ່ນ້ອງ ໄປກັບບ່າວເອສອງຄົນ. ທີແລກຫັ້ນເລາະນີ້ແຫຼະ ເລາະເບິ່ງແຖວປ່າແຖວນີ້ ຄິດວ່າມັນນອນແຖວປ່າ ທີ່ແທ້ມັນບໍ່ແມ່ນເນາະ ແບ້ມັນບໍ່ມັກນອນປ່ານອນອັນນີ້ ມັນຍ່າງໄປຕາມທາງເລີຍ ຍ່າງໄປພຸ້ນ ເຂື່ອນໄຟຟ້າແຊລະວຳ ປະມານ 3 ຫຼັກນີ້ແຫຼະ ຍ່າງແຕ່ນີ້ຂຶ້ນໄປປະມານ 3 ຫຼັກພີ່ນ້ອງ. ປາໂທ້ ມັນໄປໄດ້ຈັ່ງໃດເດ ຄິດວ່າເກືອບກັບໄປຮອດເຄິ່ງທາງວ່າ ໂອ້ ມັນບໍ່ຊົງຊິມາຮອດແຫຼະ ພໍດີວ່າລອງໄປຊະ ມັນໄດ້ມາລະ ໄປມັນສຸດບ້ານແລ້ວ ວ່າໄປເຫັນຢູ່ແຄມເຊພຸ້ນ ບ່າວດອນກໍດີໃຈວ່າຊັ້ນພີ່ນ້ອງ ສ່ຳຖືກເລກ ດີໃຈສ່ຳຖືກເລກ. ຄັນບໍ່ເຫັນນີ້ ໂອ້ຍ ເມື່ອຍແຫຼະ ເຮົາອຸດສ່າຕັ້ງໃຈເນາະ ຕັ້ງໃຈຢາກລ້ຽງແບ້ຫັ້ນນະ ເປັນຈັ່ງຊີ້ໄດ້ເຮັດຄອກເຮັດຫຍັງຄັກແນ່ເນາະ ມາເອົາແບ້ເສຍນີ້ ໂອ້. ອ້າວ ເປັນບົດຮຽນຄັກບາດນີ້ ຈ້າງກໍບໍ່ປ່ອຍເພິ່ນບາດນີ້ພີ່ນ້ອງເອີຍ ຈ້າງກໍບໍ່ປ່ອຍບໍ່ປະເພິ່ນບາດນີ້ ໄປຜູກໂຕແມ່ໂຕນີ້ໄວ້ນີ້ ຊຸມນີ້ມັນກໍບໍ່ຫານໃຜບາດນີ້. ໄປໆ ຂຶ້ນຄອກ ຄ່ຳລະ ຄືນນີ້ຈັກໄປນອນໃສ ເຂົາວ່າໄປນອນເຮືອນເຂົາພຸ້ນ. ມາ ມາ ຂຶ້ນມາ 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 ກິນໄດ້ໄໝນ້ຳ. ກ້ອນເກືອກໍເອົາມາໃຫ້ເລຍຢູ່ ປານນັ້ນຍັງບໍ່ຢາກກັບ ແບບມັນຄົນໄລ່ມັນກໍໄປເລີຍນະພີ່ນ້ອງ ຢ້ານໝາແດ່ ຢ້ານຄົນແດ່ ຢ້ານລົດອັນນີ້ແດ່ ລົດແທັກເຕີ ລົດຈົກທີ່ມັນເຮັດວຽກມື້ວານນີ້ຮະ ກໍໄດ້ ກໍມັນມີຫຼາຍເຫດຫຼາຍປັດໄຈ ກໍມັນຊິໄປເລີຍມື້ວານນີ້ກໍໄດ້. ບາດນີ້ຄັນໄລ່ໄປເລີຍ ບາດນີ້ບໍ່ຈັກທາງມາຕິ ບາດນີ້ຫຼົງເນາະ ບໍ່ແມ່ນຊິເຄີຍໄປເບື້ອງນັ້ນ ໄປພັດໄປໄກ. ອ້າວ ມາຄອກລະບາດນີ້ພີ່ນ້ອງເອີຍ ບໍ່ໄດ້ນອນຄອກຄືນໜຶ່ງ ຜູກຂຶ້ນໄວ້ກ່ອນ ໄປ ຂຶ້ນ ຂຶ້ນ ຂຶ້ນ. ບໍ່ໄດ້ນອນຄອກໜຶ່ງມື້ ໄປນອນໝູ່ຊູບາດນີ້. ແຕ່ນັ້ນແຕ່ເຫັນຈົບເຈື່ອ. ມັນໄປ ມັນກໍໄປເປັນຝູງເນາະພີ່ນ້ອງ ມັນຄະແນແຫຼະ ແບບມັນໄປເປັນຝູງຫັ້ນຄະແນ ມັນຫາງ່າຍ ຄັນວ່າໄປນຳໂຕນຳໄລ ນຳໂຕສອງໂຕນີ້ ໂອ້ ແຮງຫາຍາກເລີຍນຳໂຕສອງໂຕ ແຕ່ວ່າມັນໄປເປັນຝູງຄະແນ. ບາດນີ້ຈ້າງ ຂ້ອຍຊິໄດ້ປ່ອຍເພິ່ນບາດນີ້ພີ່ນ້ອງ ຂຽວເອື້ອງເດ້ ຂີ້ກໍເລີ່ມຫຼາຍເລີຍເດ້ ຂີ້ນີ້ພີ່ນ້ອງ ຍາມນັ້ນກວດໆເນາະ ເອົາໄປໃສ່ພືດຜັກເຮົາ ຫຼືວ່າໃສ່ໄຮ່ໃສ່ນາກໍໄດ້. ມີທຶນຫຼາຍໆພີ່ນ້ອງ ເຮັດອ້ອມຮົ້ວດີໆເນາະ ໃສ່ຕາໜ່າງພີ່ນ້ອງ ໃສ່ຕາໜ່າງ ແບບບໍ່ໃຫ້ໝາ ບໍ່ໃຫ້ໝາເຂົ້າມາໄດ້ເນາະ ອ້ອມສີກວ້າງໆແດ່ພີ່ນ້ອງເນາະ ຮົ້ວມາປ່າສ່ຳນັ້ນ ແລ້ວກໍປ່ອຍມັນເລີຍເນາະ. ປ່ອຍມັນເລີຍ ມັນກິນສ່ຳມັນກໍໂອເຄລະ ຄັນວ່າຍາມແລ້ງຍາມຫຍັງເຮົາກໍຕັດຫຍ້າ ເຮົາປູກຫຍ້ານຳພີ່ນ້ອງ ຫັ້ນນະ. ຄັນຂ້ອຍມີທຶນຂ້ອຍຢາກເຮັດຢູ່ ເຮັດກໍເຮັດໃຫ້ມັນເຖິງເນາະພີ່ນ້ອງ ເຮັດແບບປ້ອງກັນໝາ ປ້ອງກັນ ມີພື້ນທີ່ແນວນີ້ ແຕ່ວ່າເຮົາມັນບໍ່ທັນມີທຶນຕິພີ່ນ້ອງ ຊື້ຕາໜອກຕາໜ່າງມັນກໍແພງແຫຼະພີ່ນ້ອງເອີຍ ຕາໜ່າງ ເພື່ອຊິອ້ອມຫັ້ນ ກໍບໍ່ທຳມະດາ ເບິດຫຼາຍລ້ານ ແຕ່ວ່າມັນກະ ຖາວອນເນາະ ມັນກໍສຳບາຍວ່າຊັ້ນຊະ ຄັນວ່າເຮົາເຮັດແນວນັ້ນໄດ້ ອ້ອມ ແຕ່ພື້ນທີ່ເຮົາຫຼາຍຫັ້ນນະ ເຮົາກໍບໍ່ອ້ອມເອົາເບິດດອກ ອ້ອມສ່ຳກະວ່າແບ້ເຮົາຢູ່ໄດ້ຫັ້ນນະ ກະວ່າມັນກຸ້ມເນາະ ກະວ່າຫຍ້າມັນກຸ້ມ ອ້ອມມາອີກຈັກສອງສາມໄຮ່ນີ້ ມານີ້ ເພາະວ່າຄອກງົວນີ້ມັນກໍສາມໄຮ່ເດ້ເນາະ ນີ້ສາມໄຮ່ນາ ໂອ້ ອ້ອມ ແລ້ວກໍຂະຫຍາຍອອກມາອີກ ໃສ່ຕາໜ່າງເຫຼັກບາດນີ້ ໂອ້ ສະເບີນເນາະ ໂອ້ ໃຊ້ທຶນຫຼາຍພີ່ນ້ອງເອີຍ ໃຊ້ທຶນຫຼາຍຫຼາຍ ໄດ້ຕາໜ່າງກໍໄດ້ ກັນໝາ ກັນໝາ ກັນແບ້ອອກຕາໜ່າງ. ນີ້ມາເບິ່ງພີ່ນ້ອງ ເບິ່ງທາງເນາະ ນີ້ໄດ້ນາສາມໄຮ່ພີ່ນ້ອງ. ບັນຍາກາດດີດີຍາມມື້ແລງພີ່ນ້ອງ. ລົດທາງກໍກວ້າງຂວາງດີເນາະ ປະມານ 5-6 ແມັດພຸ້ນແຫຼະ. ບໍ່ຮູ້ວ່າມັນຊິ ຢ້ານແຕ່ຝົນຕົກມັນເຊາະໄປຫັ້ນແຫຼະ ຢ້ານແຕ່ແນວດຽວນີ້ແຫຼະ. ຄັນວ່າຫຍ້າມັນປົ່ງຫັ້ນ ໂອເຄຢູ່ເນາະ. ໂອ້ ບັນຍາກາດພີ່ນ້ອງ ຍາມແລງໆ. ມື້ອື່ນນີ້ກໍຕຽມຊິບານເຂົ້າແລ້ວພີ່ນ້ອງເນາະ ມື້ອື່ນບານເຂົ້າບານນ້ຳແລ້ວ ເພາະວ່າແລ້ວເລີຍເດ້ ແລ້ວວຽກແລ້ວບາດນີ້ ທາງເພິ່ນກໍເຮັດແລ້ວລະ ຕຽມເອົາເຂົ້າໂພດລົງບານບາດນີ້. ຊຸມນີ້ຊິບານແຫ້ງເລີຍຊຸມນີ້ ມື້ອື່ນເອົາລົດມາໄຖ ເຫັນບໍ່ ທາງສະເບີນບາດນີ້ພີ່ນ້ອງ. ໂຄງການບ້ານສວນຂອງບ່າວສຸກ. ໂອ້ ເຮືອນບ່າວນ້ອຍກະໃກ້ໄດ້ເປັນຮູບເປັນຮ່າງແລ້ວພີ່ນ້ອງເອີຍ. ນີ້ແຫຼະ ອ້າຍນ້ອງມາຕຸ້ມມາໂຮມກັນບາດນີ້ ມີຫຍັງກະເຮັດ ມີຫຍັງກະກິນນຳກັນ. ອ້າຍນ້ອງຖືກກັນ ບໍ່ຜິດບໍ່ຖຽງກັນ ມັນກະມ່ວນເນາະພີ່ນ້ອງ. ຄັນອ້າຍນ້ອງຢູ່ໃກ້ກັນ ຜິດກັນບໍ່ຖືກກັນນີ້ກໍບໍ່ມີຄວາມສຸກລະ. ອ້າຍນ້ອງມາຢູ່ນຳກັນກໍຕ້ອງຖືກກັນ ຮັກກັນແພງກັນ. ຂ້ອຍກໍອາໄສເຮັດນາເນາະ ລ້ຽງສັດພີ່ນ້ອງ. ເພື່ອນເພິ່ນໃກ້ລະ ໃສ່ເປັນດອກບັນລົມອີ່ຫຍັງເບິດລະ ກັນສອກກັນສາດເບິດເລີຍເນາະພີ່ນ້ອງ. ເສຍດາຍບໍ່ໄດ້ໃຫ້ເຂົາເອົາມາອີກເດ້ ທາງນີ້ກໍໄດ້ ເລີ່ມໃຫ້ເຂົາເອົາດິນມາໃສ່ ບັດຍາມຝົນຫັ້ນ ນ້ຳມັນຈະລົ້ນມາທາງນີ້ອີກແລ້ວນີ້ ເປື້ອນອີກເດ້ນີ້ ມັນຕ້ອງໄດ້ເອົາດິນມາຖົມອີກ. ແຕ່ຊິຣີວິວທາງເລີຍເນາະພີ່ນ້ອງ ເບິ່ງທາງເລີຍ. ເບິ່ງທາງເລີຍ ເບິ່ງທາງເລີຍ. ໂອ້ ບັນຍາກາດດີຂະໜາດ. ແລ້ວນະ ອີກສາມໄຮ່ ທາງເກົ່າແຕ່ກີ້ເຮົາຈະໂຄ້ງໄປຫັ້ນເນາະ ທາງໃໝ່ຕັດມານີ້ ຍັກ. ເບີນເນາະ ບາດນີ້ເນາະ.